ມີແຈ້ງການອອກມາຢ່າງດີເນາະ, ຮຽກຮ້ອງໃຫ້ສະຖານສຶກສານີ້ນຳໃຊ້ລົດຖີບເພື່ອປະຢັດພະລັງງານເຊື້ອໄຟ ວ່າຊັ້ນ. ທຸກຄົນ ມັນຊິເອົາໄປຢູ່ຍຸກໃດບາດນີ້ນະ? ມັນຊິບໍ່ໄປຢູ່ຍຸກອັນບູຮານລະວະບາດນີ້ນະ? ໃຊ້ລົດຖີບແລ້ວ ຄືຊິເບິດຫົນທາງແລ້ວນະ, ບໍ່ມີຫົນທາງອື່ນແລ້ວເນາະ. ກໍເລີຍມີປະກາດອອກມາແບບນີ້ທຸກຄົນ. ຄົນລາວເຮົາມີໃຜຢາກໃຊ້ແດ່ລົດຖີບຫັ້ນນະ? ມັນຍຸກນີ້ ມັນໃຊ້ໄດ້ຢູ່ອັນໃກ້ໆນີ້, ຄັນໄປບ່ອນໄກໆ ມັນບໍ່ມີໃຜຊິໃຊ້ໄດ້ດອກເນາະ. ຄັນມາອັນຖີບລົດຖີບ ມັນຊິເອົາຫຍັງມາທັນກິນທຸກຄົນ? ເບິ່ງແຕ່ແມ່ຖະໜົນຫົນທາງກໍໄດ້ເນາະ, ມີແຕ່ລົດຊິຕຳຫັ້ນບຸ. ຂ້ອຍຊິບອກໃຫ້ເອົາບຸນເດີ, ອັນໄປຈັດການອັນພວກກັກຕຸນນ້ຳມັນໄວ້ຫັ້ນກ່ອນ ໃຫ້ມັນແລ້ວຊະເນາະ. ແລ້ວຈັ່ງອອກມາແຈ້ງການນີ້ນະ, ໄປຈັດການອັນຄົນທີ່ຂາຍນ້ຳມັນເປັນຕຸກຫັ້ນໃຫ້ມັນແລ້ວຊະ. ແລ້ວຈະຄ່ອຍອອກມາເວົ້າ ອາຍປະຊາຊົນ. ເບິ່ງຈາກພາບມຸມສູງແລ້ວກໍຖືວ່າໄດ້ຮັບຄວາມເສຍຫາຍເປັນວົງກວ້າງເລີຍ ນະຄອນຫຼວງວຽງຈັນ. ຖືວ່າເປັນພາຍຸທີ່ບໍ່ເຄີຍເຈີມາກ່ອນໃນປະຫວັດຕິສາດ ທີ່ມີລູກເຫັບລູກໃຫຍ່ເທົ່າກຳປັ້ນເລີຍທຸກຄົນ. ຕ້ອງຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ທີ່ໄດ້ຮັບຜົນກະທົບໃນເທື່ອນີ້. ຖືວ່າເຫັນແລ້ວກໍເຫັນໃຈເນາະທຸກຄົນເນາະ. ເຮືອນບາງຄົນນີ້ກໍໄປທັງຫຼັງເລີຍ, ຫຼັງຄານີ້ບໍ່ເຫຼືອເລີຍ, ເຫຼືອແຕ່ໂຄງສ້າງເນາະ. ຖືວ່າເປັນພາຍຸທີ່ສ້າງຄວາມເສຍຫາຍໃຫ້ກັບບ້ານເຮືອນປະຊາຊົນ. ຄລິບນີ້ຊິພາທຸກຄົນໄປເບິ່ງຄວາມໂງ່ຂອງຄົນບາງຄົນທີ່ມັນຍັງບໍ່ເຂົ້າໃຈ ແລະ ມັນກໍຍັງບໍ່ຮູ້ອີກ. ເຮົາເວົ້າຈັ່ງໃດມັນກໍບໍ່ຮູ້ບໍ່ເຂົ້າໃຈ, IQ ມັນຕ່ຳທຸກຄົນ. ເຮົາໄປເບິ່ງຄລິບມັນກ່ອນ. ສະບາຍດີເນາະພີ່ນ້ອງເນາະ, ຄລິບນີ້ບ່າວກຳຊິອອກມາເວົ້າເນາະ ເພາະວ່າບ່າວກຳບໍ່ເຂົ້າໃຈເນາະ ແລະ ຂ້ອງໃຈແຮງກັບເລື່ອງນີ້ເນາະ. ເວລາທີ່ໝາກຂຽວເນາະ ມັນລົງຄລິບວິຈານປະເທດລາວ, ວິຈານລັດຖະບານລາວເນາະ, ຄືມັນນະ ມີຄົນໄທຫຼາຍໆຄົນພີ່ນ້ອງ ໄປເຫັນດີກັບ ແລ້ວກໍໄປບອກບັກຂຽວໃຫ້ເຮັດຕໍ່ໄປຊ້ຳພີ່ນ້ອງເອີຍ. ພີ່ນ້ອງຄົນລາວເຮົາຄິດເຫັນຈັ່ງໃດກັບເລື່ອງນີ້ເນາະ? ນີ້ແຫຼະຄືສິ່ງບໍ່ເຂົ້າໃຈ, ເປັນຫຍັງຄືໃຫ້ບັກຂຽວເຮັດ? ຊຸກຫຼັງບັກຂຽວໃສ່ ໃຫ້ມັນເວົ້າ ຍຸແຍ່ໃຫ້ທ່າບັກຂຽວເນາະ. ບ່າວກຳກໍຄິດວ່າຄົນໄທນີ້ສ່ວນໜຶ່ງເນາະ ເຂົາຄືຊິບໍ່ມັກປະເທດລາວເນາະ, ເຂົາຄືຊິກຽດຊັງເນາະ, ເຂົາຄືຊິກຽດຊັງຄົນລາວເຮົາເນາະ, ຄົນສ່ວນໜຶ່ງຫັ້ນນະ ຕາມເຂົາຄິດວ່າເນາະ. ເພາະວ່າບັກຂຽວລົງຄລິບວິຈານປະເທດລາວຍາມໃດມີແຕ່ຄົນໄທເທິງ, ເພາະວ່າມີຄົນໄທຫຼາຍໆຄົນເນາະໃຫ້ທ່າບັກຂຽວ, ບັກຂຽວມັນກໍແຮ່ງໄດ້ໃຈມັນ, ມັນກໍເຮັດເອົາ ແຮ່ງລາວທຸກມື້ ແຮ່ງວິຈານທຸກມື້. ມານີ້ກູຊິບອກໃຫ້ເອົາບຸນເນາະ, ຄົນໄທເຂົາບໍ່ໄດ້ຊັງຄົນລາວ. ມຶງຮູ້ລະບໍ່ເນາະ ເປັນຫຍັງເຂົາຈັ່ງເຫັນດີນຳກູ? ເພາະວ່າກູເວົ້າຄວາມຈິງເນາະ, ສິ່ງທີ່ກູເວົ້າມັນບໍ່ໄດ້ແມ່ນສິ່ງທີ່ບໍ່ຖືກຕ້ອງ, ມັນຖືກຕ້ອງທີ່ສຸດແລ້ວເນາະ. ເຂົາເຫັນດີເນາະ ປະເທດໄທນີ້. ເພາະວ່າຫຍັງ? ປະເທດເຂົາ IQ ເຂົາສູງເນາະ, ຄວາມຄິດເຂົາມີເນາະ, ເຂົາບໍ່ໄດ້ໂງ່ຄືມຶງ. ເຂົ້າມາອີກແລ້ວເນາະ ລະດູຝົນ, ຍາມແລ້ງກະຂີ້ຝຸ່ນມາ, ຍາມຝົນກະບວກເປັນຕົມ. ໄປທາງໃດກະຍາກບາດນີ້. ຢ້ຳວ່ານີ້ຄືເສັ້ນທາງຫຼັກເນາະທຸກຄົນໃນປະເທດລາວ. ບໍ່ມີຍຸກໃດສະໄໝໃດທີ່ປະເທດລາວຈະເລີນເທົ່າຍຸກນີ້ທຸກຄົນເອີຍເນາະ. ການນຳພັກລັດອັນສະຫຼາດສ່ອງໃສເຮັດໃຫ້ປະຊາຊົນຢູ່ດີກິນດີເນາະ, ໄປໃສກໍຕ້ອງມີຂີ້ຝຸ່ນຂີ້ຕົມເນາະ, ຖ້າບໍ່ມີກໍຄືບໍ່ແມ່ນປະເທດລາວເດີພີ່ນ້ອງເດີ. ມີແມ່ໃຫຍ່ຜູ້ໜຶ່ງເນາະ ລາວໄດ້ອອກມາເວົ້າກ່ຽວກັບໂຮງໝໍຢູ່ທີ່ປະເທດລາວເນາະ, ລາຄາແພງເກີນເນາະທຸກຄົນ, ຄົນຈົນຄືຊິບໍ່ມີປັນຍາໄປຫາໝໍເນາະ. ລາວກໍຖາມວ່າ ເປັນຫຍັງເນາະ ຄືມັນແພງແທ້ເນາະ, ແພງເກີນເຫດເນາະ. ແຕ່ວ່າລາວຫັ້ນໄດ້ມາຫາໝໍຢູ່ໄທ ລາຄາຄືຖືກແທ້, ຖືກກວ່າຢູ່ບ້ານເຮົາ. ໝໍລາວນີ້ຂ້ອຍຂໍບອກກ່ອນເດີເນາະ, ຂ້ອຍບໍ່ໄດ້ອວຍປະເທດໄທ ແຕ່ຂ້ອຍເວົ້າຄວາມຈິງເນາະ. ມັນບໍ່ໄດ້ວ່າແຕ່ວ່າລາຄາແພງໃດ ມັນສ່ຽງອີກເນາະ, ສ່ຽງທີ່ວ່າເຈົ້ານີ້ໄປຮັກສາແລ້ວມັນຊິດີບໍ່ເນາະ. ດີບໍ່ດີບາງຄົນນີ້ໄປຫາໝໍຢູ່ລາວນີ້ເນາະ ບໍ່ແລ້ວເນາະ, ບໍ່ເຊົາບໍ່ຫາຍ, ຕ້ອງໄດ້ມາຫາໝໍຢູ່ໄທເນາະ, ມາແກ້ຢູ່ທີ່ປະເທດໄທ, ຈົບຢູ່ທີ່ປະເທດໄທ, ໝໍໄທເນາະ. ອັນພວກທີ່ປົກປ້ອງປະເທດຕົວເອງຫັ້ນນະ, ປົກປ້ອງລັດຖະບານໂກງຊາດກິນເມືອງ, ປົກປ້ອງລາວແດງຫັ້ນນະ, ສູເຫັນລະຫວາເນາະ ວ່າປະເທດເຮົານີ້ນະ ມັນມີອີ່ຫຍັງທີ່ແບບຊ່ອຍເຫຼືອປະຊາຊົນໃນລັດຖະບານນີ້? ມັນມີແຕ່ໂກງກິນປະຊາຊົນເນາະ. ມຶງກໍຍັງໜີບໍ່ພົ້ນປະເທດເສລີ, ໜີບໍ່ພົ້ນປະເທດໄທ. ມຶງບອກວ່າປະເທດລາວດີ, ປະເທດລາວຈະເລີນຈັ່ງຊັ້ນຈັ່ງຊີ້, ມຶງຄືບໍ່ກັບໄປປະເທດລາວພຸ້ນ? ມັນຈະເລີນແຕ່ໃນສາຍຕາມຶງເນາະ, ແຕ່ໃນຄວາມຮູ້ສຶກຂອງຄົນລາວແທ້ໆ ມັນບໍ່ໄດ້ຈະເລີນເນາະ. ຄຳວ່າຈະເລີນມັນຄືຊີວິດການເປັນຢູ່ທີ່ມັນດີເນາະ, ມັນມີອຳນວຍຄວາມສະດວກຕ່າງໆ, ແຕ່ອັນນີ້ມັນບໍ່ມີເນາະ. ໂຮງໝໍກໍບໍ່ມີ, ໂຄງສ້າງພື້ນຖານອີ່ຫຍັງຕ່າງໆກໍບໍ່ດີ. ມັນຄືບັນຫາຂອງໂຄງສ້າງ, ບັນຫາທຸກໆຢ່າງມັນກໍເລີ່ມມາຈາກການສຶກສາເນາະ. ມັນເລີ່ມມາຈາກການສຶກສານີ້ແຫຼະເນາະ. ໂຮງໝໍກໍບໍ່ດີ, ຖະໜົນຫົນທາງກໍບໍ່ດີ, ບັນຫາສັງຄົມ ບັນຫາ ຄືມັນຫຼາຍແຮງທຸກຄົນ. ຊິໃຫ້ຂຽວເວົ້າເບິດມື້ກໍບໍ່ເບິດເນາະ, ເລື່ອງແບບນີ້ມັນຫຼາຍເນາະ. ມັນເປັນບັນຫາທີ່ຊຳເຮື້ອມາຫຼາຍປີ, ມັນແກ້ບໍ່ຕົກ ແລະ ມັນກໍເປັນບັນຫາທີ່ລັດບໍ່ໄດ້ເອົາໃຈໃສ່, ບໍ່ໄດ້ມີຈຸດປະສົງທີ່ວ່າຢາກຈະແກ້ບັນຫາພວກນີ້ເລີຍເນາະ. ເຫັນປະຊາຊົນຕົວເອງນີ້ ໂອ້ຍ ຄືເປັນຜັກເປັນຫຍ້ານີ້ເນາະ. ຄລິບນີ້ກໍຊິມາເວົ້າໃຫ້ມັນຈົບໃນຄລິບດຽວນີ້ໄປເລີຍເນາະ. ລ່າສຸດນີ້ລັດຖະບານກໍອອກມາຊ່ອຍແລ້ວເນາະ, ຈຳນວນເງິນ 1 ຕື້ 400 ກວ່າລ້ານກີບເນາະ, ໃຫ້ 2,000 ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸລູກເຫັບໃນເທື່ອນີ້ເນາະ. ຄອບຄົວໜຶ່ງກໍຊິໄດ້ຢູ່ປະມານ 410,000 ກີບ 710,000 ກີບທຸກຄົນ. ດີກໍບໍ່ຊ່ອຍເນາະ. ຂ້ອຍຊິບອກໃຫ້ເດີ ອັນເຫດພາຍຸຖະຫຼົ່ມເທື່ອນີ້ນະ ແທນທີ່ວ່າລັດຖະບານນີ້ຄວນຊິອອກມາເບິ່ງປະຊາຊົນອັນດັບໜຶ່ງເນາະ, ແຕ່ບໍ່ແມ່ນ, ແຕ່ເປັນພາກເອກະຊົນ ປະຊາຊົນນຳກັນຊ່ອຍເຫຼືອກັນເອງເນາະ, ລັດຖະບານຊ່ອຍເຫຼືອຕາມຫຼັງ. ທຸກຄົນ ມັນແມ່ນຜູ້ນຳຢູ່ຫວາ? ມັນແມ່ນຜູ້ນຳປະເທດຢູ່ຫວາ? ເນຍ ເພິ່ນບອກວ່າຍັງຄາເລືອກຕັ້ງຢູ່ວ່າຊັ້ນ. ຄາເລືອກຕັ້ງຢູ່ ບໍ່ເຫັນປະຊາຊົນສຳຄັນເລີຍເນາະ. ທຸກຄົນເຫັນບໍ່ວ່າ ເວລາປະຊາຊົນໄດ້ຮັບຄວາມເດືອດຮ້ອນນີ້ ແມ່ນໃຜຊ່ອຍພວກເຈົ້າ? ຄັນບໍ່ແມ່ນປະຊາຊົນນຳກັນ. ແລ້ວລັດຖະບານນີ້ນະ ທີ່ກິນເງິນປະຊາຊົນ ເງິນພາສີຂອງປະຊາຊົນນີ້ນະ ໄດ້ຊ່ອຍອີ່ຫຍັງທີ່ແບບເປັນສຳຄັນໆບໍ່? 710,000 ກີບນີ້ ທຸກຄົນວ່າມັນໄປຊື້ອີ່ຫຍັງໄດ້ແດ່? ມັນຊິໄດ້ຫຍັງຍຸກນີ້ນະ 710,000 ກີບນີ້? ເບິ່ງສະພາບເຮືອນດູ ຄັນຊື້ອັນກະເບື້ອງມັນກໍຊິໄດ້ຈັກແຜ່ນເນາະ? ມັນຊ່ອຍເຫຼືອຫຍັງ? ມັນມີອົງກອນອີ່ຫຍັງ? ມັນມີຄວາມຊ່ວຍເຫຼືອດ້ານໃດແດ່ເນາະ? ຂ້ອຍບໍ່ຢາກປຽບທຽບເນາະ ເພາະວ່າເຮົາຊິເບິ່ງແຕ່ປະເທດເຮົາເປັນຫຼັກເນາະ. ປະເທດເຮົານີ້ນະ ມັນຄວນຈະມີອົງກອນໃດອົງກອນໜຶ່ງທີ່ສ້າງຂຶ້ນມາເພື່ອຊ່ວຍເຫຼືອສັງຄົມ ໂດຍສະເພາະໃນຍາມວິກິດເນາະ, ໃນຍາມວິກິດນີ້ໂດຍສະເພາະເນາະ. ບໍ່ວ່າຊິເປັນພາຍຸຖະຫຼົ່ມບໍ ນ້ຳຖ້ວມບໍ ຈັ່ງຊີ້ເນາະ, ມັນຈະມີໜ່ວຍງານໃດໜ່ວຍງານໜຶ່ງທີ່ມາຊ່ອຍປະຊາຊົນ ຊ່ວຍເຫຼືອປະຊາຊົນ ເຮັດໃຫ້ປະຊາຊົນນີ້ອຸ່ນໃຈເນາະ. ມັນເວລາເກີດວິກິດການແບບນີ້ ຈິດໃຈໂຄດສຳຄັນເລີຍເດ້ທຸກຄົນເນາະ. ຖ້າຫາກມີໜ່ວຍງານໃດໜ່ວຍງານໜຶ່ງນີ້ນະ ອອກມາຊ່ອຍ ອອກມາໃຫ້ກຳລັງໃຈປະຊາຊົນເນາະ ມັນກະຊິເປັນການດີເນາະ. ແຕ່ນີ້ບໍ່ແມ່ນເລີຍ ຈົນວ່າປະຊາຊົນນີ້ ໂອ້ຍ ຮ້ອງໄຫ້ ຫາຍເຈັບຫາຍປວດແລ້ວ ຈະຄ່ອຍມາເບິ່ງເນາະ. ຊ່ອຍບໍ່ທັນການ ຄັນແມ່ນແນວຕາຍກະຕາຍແລ້ວເນາະ ຕາມຈິງລະ. ແລ້ວກະມີບາງຄົນໄດ້ອອກມາບອກຂ້ອຍ ຢາກໃຫ້ຂ້ອຍໄປຊ່ອຍເນາະ. ຄັນຂ້ອຍມີຂ້ອຍຊ່ອຍເນາະ ແຕ່ວ່າມັນບໍ່ແມ່ນສິດທິຂອງຂ້ອຍເນາະ. ຂ້ອຍຢາກຊ່ອຍຫຼືບໍ່ຊ່ອຍ ມັນເປັນສິດທິຂອງຂ້ອຍເນາະ. ຂ້ອຍບໍ່ແມ່ນໜ້າທີ່ຂອງຂ້ອຍເນາະ. ໜ້າທີ່ທີ່ຈະຊ່ອຍພວກເຈົ້າຄືລັດຖະບານເນາະ. ລັດຖະບານເປັນຄົນຊ່ອຍ ເປັນຄົນກິນພາສີຂອງພວກເຈົ້າເນາະ. ເຂົາກໍຕ້ອງມາຊ່ອຍພວກເຈົ້າ ບໍ່ແມ່ນຂ້ອຍເດີເນາະ. ສ່ຳນີ້ຈຸເຈົ້າຍັງຄິດບໍ່ໄດ້ເນາະ ຄວາມຄິດນີ້ລ້າຫຼັງແຮງ. ອັນພວກລູກຫຼານມະນຸດຖ້ຳນີ້ ມັນຄິດບໍ່ໄດ້ ມັນຄິດຫຍັງບໍ່ໄດ້ IQ ມັນຕ່ຳ. ຄລິບ ທຸກຄົນໄປເບິ່ງຄລິບນີ້ຊ່ອຍກັນເນາະ. ລັດຖະບານເອີຍ ເຈົ້າກໍອອກເດີນທາງແລ້ວແມ້ ອອກເດີນທາງແລ້ວ ເປີດຕາເບິ່ງປະເທດຂອງຕົນແດ່. ເສັ້ນທາງແນວນີ້ບໍ່ແມ່ນເສັ້ນທາງລົດແລ່ນແລ້ວ ຄືເສັ້ນທາງໃຫ້ຕົວງົວຕົວຄວາຍໄປເດ້. ຂາຍແຜ່ນດິນໄດ້ເງິນຫຼາຍແລ້ວ ມາແປງເສັ້ນທາງໃຫ້ປະຊາຊົນໄດ້ເດີນມີຄວາມສະດວກຊະ. ນີ້ແຫຼະເຂົາເອີ້ນວ່າຄວາມສະຫຼາດເນາະ ຄວາມຮຸ່ງເຮືອງເຫຼືອງເຫຼື້ອມຂອງລັດຖະບານໃນຍຸກນີ້ເນາະ ເຮັດໃຫ້ປະຊາຊົນນີ້ຢູ່ດີກິນດີເນາະທຸກຄົນເນາະ. ມີຫົນທາງສັນຈອນໄປມາກໍຖືວ່າດີແລ້ວທຸກຄົນເອີຍເນາະ. ແລ້ວກະເຫັນໄດ້ຊັດເຈນເນາະ ກໍຄືການຊ່ວຍເຫຼືອຂອງລັດຖະບານເນາະ ກັບພາຍຸລູກເຫັບເທື່ອນີ້ເນາະ ໄດ້ຄອບຄົວລະ 700,000 ກວ່າກີບນີ້ນະ ມັນຊື້ອີ່ຫຍັງໄດ້ແດ່? ມັນຊ່ອຍໄດ້ສ່ຳນັ້ນບໍ່ເນາະ? ເງິນພາສີຂອງປະຊາຊົນນີ້ ຫຼາຍໆປີທີ່ຜ່ານມາທີ່ເກັບໄປ ກິນເງິນພາສີຂອງປະຊາຊົນນີ້ ຊ່ອຍໄດ້ສ່ຳນີ້ບໍ່ເນາະ? ແລ້ວແທນທີ່ວ່າລັດຖະບານນີ້ນະ ປະຊາຊົນໄດ້ຮັບຄວາມເດືອດຮ້ອນ ແທນທີ່ຊິມາຊ່ອຍປະຊາຊົນກ່ອນ ບໍ່ແມ່ນເນາະ ຍັງຫຍຸ້ງກັບການເລືອກຕັ້ງຢູ່ເນາະ. ເປັນລັດຖະບານ ເປັນຜູ້ນຳພາສາອີ່ຫຍັງເນາະ? ແທນທີ່ວ່າລັດຖະບານເດ້ ຄວນທີ່ຊິມາເບິ່ງແຍງປະຊາຊົນອັນດັບໜຶ່ງ ແຕ່ບໍ່ແມ່ນ ແຕ່ເປັນພາກເອກະຊົນ ເປັນປະຊາຊົນນຳກັນນີ້ ຊ່ອຍເຫຼືອກັນກ່ອນທຸກຄົນເອີຍເນາະ. ຄັນແມ່ນແນວຕາຍກໍຕາຍແລ້ວທຸກຄົນ. ທຸກຄົນໄປເບິ່ງຄລິບນີ້ເນາະ ເຈົ້າໜ້າທີ່ຕຳຫຼວດ ແລະ ຄົນຈີນເນາະທຸກຄົນ ໄລ່ຈັບປະຊາຊົນຄົນລາວທີ່ໄປຂຸດບໍ່ຄຳຢູ່ທີ່ຜາປົ່ນ ແຂວງຫຼວງພະບາງ. ເອົາ ເຮົາໄປເບິ່ງຄລິບກັນກ່ອນ. ຍັດເລີຍ ຍັດເລີຍ. ເຫັນເລີຍວ່າຂາຍຊາດໃຫ້ຄົນຈີນນີ້ 100% ເນາະ, ຂາຍຊາດເຫັນໆເລີຍເນາະທຸກຄົນ, ໃຫ້ຜົນປະໂຫຍດກັບຄົນຈີນ ແຕ່ຄົນລາວເຮົາບໍ່ໄດ້ຜົນປະໂຫຍດ ທັງທີ່ວ່າເປັນປະຊາຊົນຄົນລາວເນາະ, ກິນເງິນພາສີຂອງຄົນລາວ ແຕ່ມາທຳຮ້າຍຄົນລາວເນາະ. ເຫັນເລີຍວ່າຄົນລາວບໍ່ພໍໃຈ ດຶກກ້ອນຫີນໃສ່ເນາະ, ປະຊາຊົນຄົນລາວນີ້ເຂົາບໍ່ພໍໃຈເນາະ, ດຶກກ້ອນຫີນໃສ່ເຈົ້າໜ້າທີ່ເນາະ. ເຈົ້າໜ້າທີ່ຕຳຫຼວດ ແລະ ກັບຄົນຈີນນີ້ໄດ້ເອົາລົດຈັກຂອງປະຊາຊົນນີ້ໄປເນາະ. ເຫດການແບບນີ້ເກີດຂຶ້ນຫຼາຍຢູ່ທີ່ປະເທດລາວເນາະ, ເຫັນແລ້ວກະສົງສານເນາະທຸກຄົນ, ເພາະວ່າຜືນແຜ່ນດິນຂອງຄົນລາວຖືກລັດຖະບານນີ້ເນາະ ປ່ອຍໃຫ້ຄົນຈີນນີ້ສຳປະທານ, ປ່ອຍໃຫ້ຄົນຈີນນີ້ມາຍຶດຄອງຢູ່ເໜືອອິດທິພົນຂອງຄົນລາວ, ຄົນລາວໄດ້ຮັບຜົນກະທົບເນາະ. ເອົາອີກແລ້ວ ສົດໆຮ້ອນໆເນາະທຸກຄົນ, ມື້ນີ້ເລີຍ ວັນທີ 24 ເດືອນ 3 2026 ເວລາ 10 ໂມງເຄິ່ງ ມີສົບໄຫຼ